ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ເດືອນມັງກອນ ປີ 1949 ຫາວັນທີ 20 ມັງກອນ 2026 ຄົບຮອບ 77 ປີ, ວັນທີ 19 ມັງກອນ 2026 ເຊິ່ງນຳໂດຍທ່ານ ສົມສັກ ຫົງຄຳຫານ ຄະນະປະຈຳພັກແຂວງ, ປະທານຄະນະກວດກາແຂວງສາລະວັນ, ສະຫາຍ ພົນຈັດຕະວາ ສີເສີດ ສອນດາລາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ, ທ່ານນາງ ວາສະໜາ ໂພໄຊຍະວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງສາລະວັນ, ທະນາຄານພັດທະນາລາວສາຂາແຂວງສາລະວັນ ພ້ອມດ້ວຍຄະນະໄດ້ເຄື່ອນໄຫວຢ້ຽມຢາມ ແລະ ອວຍພອນນາຍ ແລະ ພົນທະຫານ ທົ່ວກອງບັນຊາການທະຫານແຂວງສາລະວັນ. ໂອກາດນີ້ ທ່ານ ສົມສັກ ຫົງຄຳຫານ ໄດ້ສະແດງຄວາມເປັນຫ່ວງເປັນໃຍ ເພື່ອເປັນການນຳເອົາຄວາມອົບອຸ່ນຈາກຄະນະພັກ, ຄະນະປົກຄອງແຂວງ ເຖິງຊີວິດການເປັນຢູ່ຂອງນາຍ ແລະ ພົນທະຫານທີ່ປະຕິບັດໜ້າທີ່ຢູ່ຮາກຖານທ້ອງຖິ່ນ ໄດ້ຜ່ານຜ່າຄວາມຫຍຸ້ງຍາກຕ່າງໆ ດ້ວຍຄວາມຮັບຜິດຊອບສູງ, ທັງສຸມໃສ່ການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ, ເຮັດໃຫ້ທົ່ວສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ພໍ່ແມ່ປະຊາຊົນໄດ້ເຄື່ອນໄຫວດຳລົງຊີວິດດ້ວຍຄວາມປອດໄພ, ສະຫງົບ ແລະ ການປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມ. ທ່ານກໍໄດ້ເນັ້ນໜັກໃຫ້ສືບຕໍ່ຮັກສາມູນເຊື້ອ ແລະ ຮ່ຳຮຽນເອົາມູນເຊື້ອອັນສະຫງ່າງາມຂອງກອງທັບປະຊາຊົນລາວ, ຄຽງຄູ່ກັບການພັດທະນາກຳລັງໃຫ້ມີຄວາມເຂັ້ມແຂງ, ທັນສະໄໝ, ຄວາມພິລະອາດຫານ ແລະ ຮັກສາໄດ້ສາມທາດແທ້ ຫົກມູນເຊື້ອຂອງກອງທັບປະຊາຊົນລາວ. ຈາກນັ້ນກໍໄດ້ມອບກະຕ່າຂອງຂວັນ ໂດຍໃຫ້ກຽດມອບຂອງທ່ານ ສົມສັກ ຫົງຄຳຫານ ຄະນະປະຈຳພັກແຂວງ, ປະທານຄະນະກວດກາແຂວງສາລະວັນ. ໂດຍການກ່າວຮັບຂອງສະຫາຍພັນເອກ ໂສພາ ໂພໄຊຍະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງສາລະວັນ ຕາມລຳດັບ, ພ້ອມທັງຮ່ວມຊົມຮ່ວມເຊຍກິລາບານເຕະມິດຕະພາບ ພົບກັນລະຫວ່າງການນຳແຂວງສາລະວັນກັບກອງບັນຊາການທະຫານແຂວງສາລະວັນຕື່ມອີກ.